ສະບາຍດີທີ່ວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຄຳຈະພາພໍ່ແມ່ພີ່ນ້ອງເນາະ ເລາະສຳຫຼວດແຕ່ເຂດໂພນເຄັງໄປເຂດໜອງໜ່ຽງ ມາເຊີເວສຳຫຼວດເບິ່ງສະພາບເນາະ ສະຖານະການບ້ານເມືອງໃນຊ່ວງເດືອນພຶດສະພາປີ 2025 ນະພີ່ນ້ອງເອີຍ ວ່າຈຸດນີ້ມີການພັດທະນາຄືແນວໃດເນາະ ມີຮ້ານຄ້າຮ້ານຂາຍ ມີຖະໜົນຫົນທາງສວຍງາມບໍ່ ຕິດຕາມໄປນຳກັນ. ເພາະວ່າທຸກໆເດືອນ ທຸກໆ 3 ເດືອນ 6 ເດືອນນີ້ ຈະມີການປ່ຽນແປງນະພີ່ນ້ອງເອີຍ. ອັນນີ້ວັດໂພນເຄັງຍາຣາມເນາະ ເຂດໂພນເຄັງກໍເປັນຈຸດໜຶ່ງທີ່ໂດ່ງດັງມາແຕ່ໃດມາແລ້ວເນາະ ບໍ່ວ່າຈະເປັນເຂດທີ່ຕັ້ງຂອງຄ້າຍທະຫານເນາະ ຫຼືວ່າທີ່ຕັ້ງຂອງນ້ຳປະປາໂພນເຄັງຊີ້ນະ. ຊຸມຊົນນີ້ກໍເປັນຊຸມຊົນໜຶ່ງທີ່ແອອັດເນາະ ທີ່ບ້ານຢູ່ອາຄານບ້ານເຮືອນນີ້ກໍເຕັມເນາະພີ່ນ້ອງເອີຍ. ນີ້ຕະຫຼາດໂພນເຄັງໃນປັດຈຸບັນ ຫຼາຍຄົນກໍໜ້າຈະເຄີຍຢູ່ເນາະ ຄັນຄົນບໍ່ເຄີຍຢູ່ກໍໜ້າຈະເຄີຍມາຊີ້ນະ ເພາະວ່າຈຸດນີ້ນີ້ເປັນຈຸດຫຼັກໆທີ່ຄົນຕ້ອງກາຍຢູ່ແລ້ວເນາະ. ໂພນເຄັງ ທາດຫຼວງ ປະຕູໄຊ ຖືວ່າເປັນເສັ້ນທາງເຊື່ອມຕໍ່ຫຼັກໄປແຕ່ລະເຂດຂອງນະຄອນຫຼວງວຽງຈັນບ້ານເຮົານະພີ່ນ້ອງ. ຊ່ວງນີ້ບ່າວຄຳກໍພາພີ່ນ້ອງເລາະສຳຫຼວດໄປມາແດ່ເນາະ ອ້ອມແອ້ມນະຄອນຫຼວງວຽງຈັນ ຖ່າຍເພື່ອເປັນການອັບເດດພື້ນທີ່ເນາະ ໃຫ້ໄດ້ຮັບຊົມນຳກັນໂດຍທົ່ວໄປວ່າຊັ້ນຊະ. ນີ້ແມ່ນໄຟແດງໂພນເຄັງເດີພີ່ນ້ອງເດີເນາະ ກຳລັງມີການຂະຫຍາຍທາງເນາະ ແປງຟຸດບາດຕາມສາຍທາງປະຕູໄຊຫາດອນໂນນເລີຍເນາະ. ນີ້ສະພາບລວມ ລົດລາງພາຫະນະກໍຂັບຂາໜາແໜ້ນພໍສົມຄວນເນາະ. ຕອນນີ້ເວລາ 5 ໂມງເຄິ່ງເນາະ ເປັນຊ່ວງທ້າຍເດືອນ 5 ປີ 2025 ທີ່ວຽງຈັນບ້ານເຮົາ. ໄປເບິ່ງນຳກັນເນາະວ່າເຂດນີ້ໄປເຂດໜອງໜ່ຽງນີ້ມີຫຍັງໃຫ້ເບິ່ງແດ່. ນີ້ແມ່ນປ້າຍໂຄສະນາຕິດຕັ້ງຫຼາຍປີແລ້ວເນາະ. ລ້ຽວຊ້າຍນີ້ໄປໂພນພະເນົາພີ່ນ້ອງ ເພິ່ນຮ້ອງວ່າໂພນຕ້ອງສະຫວາດ ໂພນຕ້ອງໂພນພະເນົາເນາະ ຖ້າລ້ຽວຊ້າຍ. ຖ້າໄປຊື່ກໍໂພນພະເນົາໄປສູ່ໜອງໜ່ຽງເນາະ. ເສັ້ນທາງກໍຕາມທີ່ເຫັນເລີຍ ມີການຂະຫຍາຍທາງອອກຕື່ມອີກເລນໜຶ່ງເນາະ ກຳຂວາມື ຈົນຮອດເສົາໄຟພີ້ແຫຼະ. ເສົາໄຟນີ້ໝາຍຄວາມວ່າເປັນຂອບເຂດສະຫງວນຂອງທາງຫຼວງນະພີ່ນ້ອງ. ເພິ່ນຂະຫຍາຍໜຶ່ງກໍເປັນເລື່ອງຂອງ BRT ເນາະ Bus Rapid Transit ຫັ້ນ ເປັນສະຖານີເຊື່ອມຕໍ່ລົດເມດ່ວນຂອງລາວເຮົາເນາະ ແຫ່ງທຳອິດຂອງປະເທດລາວວ່າຊັ້ນຊະ. ເດ້ ໂຄງການ BRT ເພິ່ນກໍຢູ່ທາງໜ້າເດ້ເນາະ. ດຽວພາສ່ອງເບິ່ງໜ້ອຍໜຶ່ງພີ່ນ້ອງ ພໍໄດ້ເຫັນໄດ້ເບິ່ງນຳກັນເນາະວ່າເປັນຈັ່ງໃດ. ສະພາບອາກາດວຽງຈັນເຮົາຕອນນີ້ກະເຂົ້າສູ່ລະດູຝົນແລ້ວເນາະ ຟ້າກະຊິຄຶ້ມໆແດ່ຈັກໜ່ອຍ ແຕ່ບາງມື້ກະຫຼອນມີແດດມີຫຍັງມາເດ້ ກະບໍ່ແມ່ນງ່າຍເນາະ. ຄັນມື້ໃດທ້ອງຟ້າປອດໂປ່ງນີ້ ແດດນີ້ກະ 40 ປາຍອົງສາພຸ້ນເດ້ເນາະ ບໍ່ແມ່ນງ່າຍ. ກຳຂວານີ້ກໍວັດໂພນພະເນົາເນາະ ອັນນີ້ແມ່ນສະຖານີ BRT ໃນປັດຈຸບັນເນາະ. ໂຮງງານໄມ້ສຸວັນນາເຟີນີເຈີ. ດ້ານໜ້າຕຶກສູງກໍເປັນໂຮງແຮມວານດາວິສຕາຄືເກົ່າ. ນີ້ ຮ້ານແລກປ່ຽນເນາະ ຮ້ານຕົບແຕ່ງລົດຍົນກໍເກີດຂຶ້ນໃໝ່ຫຼາຍພີ່ນ້ອງເອີຍ. ນີ້ ປ້ຳນ້ຳມັນນີ້ເກີດຂຶ້ນໃໝ່ນີ້ ປ້ຳນ້ຳມັນ ປຕທ ໂພນພະເນົາເນາະ ມີສອງບ່ອນ ທັງຊ້າຍທັງຂວາ ມີຄົບພີ່ນ້ອງ. ມີອາມາຊອນພ້ອມສາຂານີ້ ຮ້ານອາມາຊອນຄາເຟນະພີ່ນ້ອງ ຫຼືຄົນລາວຮ້ອງວ່າຮ້ານອາເມຊອນ. ຄລີນິກປົວສັດນີ້ກໍມີ Animal ພີ່ນ້ອງເນາະ Hospital Animal ໂຮງໝໍປົວສັດ. ມີການວາງທໍ່ເນາະ ມີການວາງທໍ່ ມີການປັບປຸງເສັ້ນທາງເລື້ອຍໆ. ບາງຈຸດກໍປູຢາງແລ້ວເນາະ ບາງຈຸດກໍຍັງບໍ່ໄດ້ປູເທື່ອ ກໍຕາມທີ່ໄດ້ເຫັນນຳກັນນີ້ແຫຼະ ສະພາບລວມກໍໄດ້. ຖືວ່າຖ້າເສັ້ນທາງນີ້ແລ້ວກໍຊິເປັນໃບໜ້າໃບຕາໃໝ່ຂອງປະເທດລາວເນາະ ເປັນສາຍເລືອດຫຼັກຂອງລາວກໍວ່າໄດ້. ແຕ່ວ່າໂຄງການນີ້ເປັນເສັ້ນທາງປູຢາງເດີພີ່ນ້ອງເດີເນາະ ບໍ່ແມ່ນເສັ້ນທາງເບຕົງ ບໍ່ຄືເສັ້ນທາງສີເກີດ ສີໄຄ ໂພນໂຮງເດ້ ອັນນັ້ນແມ່ນເສັ້ນທາງເບຕົງອັດແຮງເນາະ. ຖືວ່າເປັນການລົງທຶນທີ່ສູງພໍສົມຄວນເນາະ. ນີ້ ບໍລິສັດວາຣີ ຄຳທະວີປະດັບຍົນ ຮ້ານເສີມຄວາມງາມ ຮ້ານເຟີນີເຈີ ຄົບຢູ່ນີ້. ໂຮງຮຽນລາວຫວຽດໃນປັດຈຸບັນ. ໂຮງແຮມນີ້ກະເດັ່ນສະຫງ່າຢູ່ນະພີ່ນ້ອງ ຄືນໜຶ່ງປະມານ 2 ລ້ານປາຍ ຖືກຢູ່ປະມານ 100 ໂດລາເນາະ. ລາຊະວົງວັນດາວິສຕາ ໂຮງແຮມທີ່ສູງທີ່ສຸດໃນປະເທດລາວ ຄວາມສູງ 168 ແມັດເນາະ. ມີຈຳນວນ 37 ຊັ້ນ ລວມຊັ້ນດາດຟ້າ ຖ້າບ່າວຄຳຈື່ຂໍ້ມູນບໍ່ຜິດເນາະ 37 38 ນີ້ແຫຼະ ບໍ່ກາຍນີ້. ມາຖ່າຍຕະຫຼອດແລ້ວນະພີ່ນ້ອງ ປານບົດທອງແລ້ວນີ້. ລົດ CR ຮ້ານຂາຍເຄື່ອງກໍ່ສ້າງເນາະ ຫີນອ່ອນ ເຂດນີ້ເພິ່ນຈະຮ້ອງວ່າຫຼັກ 5 ເດີພີ່ນ້ອງເດີ ໂຕໂຮງແຮມລາຊະວົງວັນດາວິສຕານີ້ເນາະ ເຂດຫຼັກ 5. ລ້ຽວຊ້າຍກໍໄປທາງຄ້າຍທະຫານເນາະ ກົມພະລາບໍ ຖ້າຄຳຈື່ບໍ່ຜິດ ຢູ່ຈອມມະນີ. ອັນນີ້ວັນດາວິສຕາ ເປັນໂຮງແຮມສູງທີ່ສຸດໃນລາວເນາະ ຕຶກອາຄານທີ່ສູງສຸດໃນລາວໃນປັດຈຸບັນ ໃນປີ 2025 ເນາະ. ຖ້າຂຶ້ນໄປເທິງນີ້ຈະສາມາດແນມເຫັນສາຍພູອ້ອມວຽງຈັນໄດ້ພີ່ນ້ອງເນາະ ຄືສາຍພູເຂົາຄວາຍເນາະ ຢູ່ທາງບ້ານເກີນ ທາງເມືອງທຸລະຄົມນີ້ ສາມາດເຫັນໄດ້ເລີຍດ້ວຍຕາເປົ່າ. ຖືວ່າໄລຍະປະມານ 60-70 ຫຼັກນີ້ ສາມາດແນມເຫັນໄດ້ເນາະ ເປັນເລື່ອງໆລາງໆເນາະ ໃກ້ໆພຸ້ນແຫຼະ ສາຍພູ. ນີ້ໂຮງໝໍລາວຫວຽດນີ້ ໂອເຄເນາະ ໂຮງໝໍຮ່າໂນ້ຍວຽງຈັນ. ຖ້າຜູ້ໃດແອັກຊີເດັນ ຫຼືວ່າເຈັບປ່ວຍເນາະ ມາປົວໄດ້ພີ່ນ້ອງ. ບ່າວຄຳກໍເຈັບຊຸດໜຶ່ງ ກໍໄດ້ມາປົວຢູ່ນີ້ ກໍການບໍລິການກໍໂອເຄຢູ່ ແຕ່ກໍແລກມາດ້ວຍການຈ່າຍເງິນຄຳຄ່ອນຂ້າງສູງແດ່ຈັກໜ້ອຍໜຶ່ງພີ່ນ້ອງ ແຕ່ວ່າທຽບກັບຊີວິດບໍ່ໄດ້ດອກ ເພາະວ່າຊີວິດມີຄ່າຫຼາຍກວ່າຫັ້ນນະພີ່ນ້ອງ ມີຄ່າຫຼາຍກວ່າເງິນຄຳ. ໂອ້ ລົດຄືວ່າຕິດແທ້ເນາະມື້ນີ້ ຂະໜາດຕອນແລງອັນນີ້ນີ້ເນາະ ລົດຍັງຕິດຍັງແໜ້ນຢູ່. ຫໍປະຊຸມແຫ່ງຊາດ Conversation Hall ນະພີ່ນ້ອງ. ລ້ຽວຂວາມາທາງໜອງໜ່ຽງ ສຳຫຼວດເຊີເວທາງໜອງໜ່ຽງ. ອັນນີ້ເພິ່ນກໍເອົາແນວມາກັ້ນທາງເນາະ ຄັນເພິ່ນບໍ່ເອົາແນວມາກັ້ນນີ້ ລົດຂີ່ມາເກີນທາງນີ້ຫຼາຍເດ້ພີ່ນ້ອງເນາະ ເປັນສາມເລນພຸ້ນເດ້ນີ້. ຄັນມີແນວມາກັ້ນລະໄຄແດ່ເນາະ ເພາະວ່າລົດຝັ່ງຂາເຂົ້າຂາອອກກໍຊິໄປໄດ້ມາສະດວກແດ່ເນາະ. ຫຼາຍຄົນໜ້າຈະຮູ້ເນາະ ຖ້າຄົນວຽງຈັນນະ ວ່າຈຸດນີ້ເປັນປະມານຫັ້ນ. ເຮືອນພັກວິນລາ ຮ້ານໂຣມບາບີຄິວເນາະ ນີ້ແຫຼະແມ່ນເສັ້ນທາງໜອງໜຽງ. ຮ້ານນີ້ກໍໂອເຄເດ້ ບາບີຄິວໂຣມນີ້ ແຊບຢູ່ເດ້ເນາະ. ຮ້ານນາງນິດ ສາຂາ 3 ຂາຍເຟີນິເຈີ. ຄຳຂວາງນີ້ເພິ່ນຮ້ອງວ່າສູນການຄ້າອານຈີ ພີ່ນ້ອງເນາະ. ສູນການຄ້າລາວຈີນເນາະ ກໍເປັນບ່ອນຂາຍເຟີນິເຈີເນາະ ວັດສະດຸກໍ່ສ້າງຫຼາຍຢ່າງເນາະ ທາງໜ້ານີ້ ສູນການຄ້າຕະຫຼາດອານຈີນີ້ ບ່າວຄຳກໍເຄີຍມາເລາະຢູ່. ສິນຄ້າກໍວັດສະດຸກໍ່ສ້າງຄືເພິ່ນເວົ້າຫັ້ນແຫຼະເນາະ ຫຼາກຫຼາຍຢູ່ເດ້ ແຕ່ວ່າກໍຊິບໍ່ທໍ່ຊັງຈຽງດອກເນາະ ເປັນສ່ວນໜຶ່ງຊື່ໆ. ນີ້ເພິ່ນຂຽນວ່າຕະຫຼາດອານຈີ. ມີທະນາຄານ ມີຕູ້ ATM ມີຮ້ານຂາຍດອກໄຟ ຂາຍສະແຕນເລດ ຂາຍສີ ຂາຍຫຍັງຄົບເນາະພີ່ນ້ອງ. ດຽວໄປເລາະເບິ່ງຈັກຮອບໜຶ່ງພຸ້ນເນາະ ແລ້ວຈຶ່ງຂີ່ອອກມາ. ນີ້ ຂາຍໄມ້ອັດ ຂາຍແຜ່ນພາສວດ ຄົບ. ສູນການຄ້າອານຈີໃນປັດຈຸບັນ. ນີ້ ແກ້ວກໍມີ ຫີນອ່ອນກໍມີ ປະຕູມ້ວນ ປະຕູຫ້ອງນ້ຳ ດອກຟືນດອກໄຟເນາະ ເຄື່ອງຕົບແຕ່ງເຮືອນ ຫຼາກຫຼາຍເລີຍແຫຼະພີ່ນ້ອງເອີຍ. ແຕ່ວ່າພາກແລງກໍຊິງຽບໆແດ່ເນາະ ການອະນາໄມກໍພໍປະມານໜຶ່ງ. ດອກໄຟຕົບແຕ່ງເຮືອນຍາວເນາະ ເຄື່ອງປະດັບ ແຕ່ສ່ວນຫຼາຍກໍເຕັມໄປດ້ວຍພາສາຈີນຫັ້ນແຫຼະເນາະ ຕາມທີ່ເຫັນນຳກັນເລີຍ ປົນໆກັນໄປ. ແນ່ນອນເນາະ ຕະຫຼາດລາວເຮົາບໍ່ໃຫຍ່ ກໍຊິປະມານນີ້ແຫຼະ ເລື່ອງຂອງເຄື່ອງວັດສະດຸກໍ່ສ້າງ ຖືວ່າຄັນຢູ່ໂຕແລ້ວເຂົາກໍບໍ່ຂະຫຍາຍຕື່ມເດ້ພີ່ນ້ອງ ຂະຫຍາຍຕື່ມກັບລາຍຜູ້ຊື້ຫຍັງກໍສ່ຳເກົ່າຫັ້ນນາເນາະ. ນີ້ປະຕູນັ້ນປະຕູນີ້ກໍສັ່ງເຮັດໄດ້ ມີຫຼາຍຮູບແບບ. ສູນການຄ້າອານຈີ ບ້ານໜອງໜຽງເນາະ. ບໍລິສັດຫີນອ່ອນຕາລີ. ອັນນີ້ກໍເປັນຂົວໜອງໜຽງພີ່ນ້ອງ. ດ້ານລຸ່ມກໍຊິເປັນຄອງນ້ຳເນາະ ເຊື່ອມຕໍ່ໜອງໜຽງໄປພຸ້ນແຫຼະ ທາງບ້ານໝາກນາວນາລ້ອງນີ້ພຸ້ນເລີຍເນາະ. ມີທໍ່ນ້ຳເສຍຢູ່ ຄ່ອນຂ້າງມີກິ່ນພໍສົມຄວນເຂດນີ້. ຜັກຕົບເຕັມເນາະ. ໂອ້ ຂາຍໝາກຕານອີກ. ໜອງໜຽງຍັງມີງົວອີກເດ້ເນາະ. ກັບຂວານີ້ແມ່ນຕະຫຼາດໜອງໜຽງພີ່ນ້ອງ. ຕະຫຼາດແລງ ຕະຫຼາດສວຍເນາະ ຂາຍສວຍຂາຍແລງຕະຫຼາດນີ້. ປະເພດປີ້ງ ປະເພດແກງ ປະເພດຈີ່ກໍມີຢູ່ເນາະ. ພໍຫຼໍ່ລ້ຽງປະຊາກອນຢູ່ຂົງເຂດນີ້ແຫຼະ. ບ້ານເຮືອນກໍເຕັມເລີຍເນາະ. ເບສມາສ ຮ້ານງົວປິ່ນແອດນານີ້ກໍມີ. ເປັນຕາແຊບຢູ່ເດ້ເນາະ ຮ້ານງົວປິ່ນນີ້ ຄັກຢູ່. ານຂາຍບັກມ່ວງ ຂາຍນັ້ນຂາຍນີ້. ຈົບຂົວທີ່ຫ້ອງການປົກຄອງບ້ານໜອງໜ້ຽງ. ເຮືອນໃຫ້ເຊົ່າ ປາກເຊປີ້ງແບ້ ຂອບຢູ່ຂ້າງໜ້າປີ້ງແບ້ ຮ້ານຈຸ່ມເພຍ ຄົບ. ໂຮງຮຽນໜອງໜ້ຽງກັບຊ້າຍມື. ເຮືອນພັກສາຍທອງແກ້ວປະເສີດ ຕົ້ນຕານເຕັມພີ່ນ້ອງເຂດນີ້. ນີ້ເນາະ ເຂດໜອງໜ້ຽງໃນປັດຈຸບັນນີ້ນະ ບາງຄົນກະຕິດປ້າຍຂາຍດິນຂາຍດອນເນາະ ບາງຄົນກະຕິດປ້າຍໃຫ້ເຊົ່າ ແລ້ວແຕ່ເສດຖະກິດຂອງຜູ້ໃດຜູ້ໜຶ່ງນະພີ່ນ້ອງ. ບາງເທື່ອບໍ່ມີຄົນຊ່ອຍບໍ ຫຼືບາງເທື່ອທຸລະກິດໄປບໍ່ໄດ້ບໍເນາະ ກະປ່ຽນມືປ່ຽນຫຍັງໄປຊັ້ນແຫຼະ ຕາມສັດຈະທຳນະພີ່ນ້ອງ ຕາມຄວາມເປັນຈິງ. ຮ້ານຮັບຊື້ແລກເສດກະເຕັມຢູ່ເຂດນີ້ ໜອງໜ້ຽງນີ້ກະໄດ້. ໂອ້ ຮ້ານງົວປິ່ນສຳເລັດ ຄົນຫຼາຍເດ້ພີ່ນ້ອງຮ້ານນີ້. ຮ້ານຂາຍງົວປິ່ນເນາະ. ໂຮງແຮມຊີຈີກະມີຢູ່ນີ້. ໜອງໜ້ຽງຊາບໍ່ຄຳຖືກຄວາມໄດ້ນີ້ ເຂດນີ້ນີ້ ໂອ້ ເປັນແຕ່ປ່າພີ່ນ້ອງເອີຍເນາະ. ປະມານ 10 ປີຫຼັງນີ້ ປ່າລ້ວນໆນີ້ ບ້ານຄົນໜ້ອຍດຽວເນາະ. ປັດຈຸບັນນີ້ໜາແໜ້ນເນາະ. ເບິ່ງພາບທາງອາກາດນີ້ກະພໍແຮງແລ້ວເນາະ. ເບິ່ງໃນ Google Map ນີ້ ແໜ້ນເບິດເຂດນີ້ນະ. ເຫັນເປັນຈັ່ງຊີ້ນີ້ ຄົນມາຢູ່ຫຼາຍເດ້ເນາະ. ໜອງໜ້ຽງແຕ່ກີ້ໃຜຊິມານະ ເປັນແຕ່ປ່າແຕ່ດົງ ເປັນແຕ່ທົ່ງໄຮ່ທົ່ງນາເບິດເຂດນີ້. ນີ້ ໜອງໜ້ຽງໃນປັດຈຸບັນ ຮ້ານລາການຢາງ ທຸລະກິດທົ່ວໄປເລີຍພີ່ນ້ອງ. ຫ້ອງແຖວໃຫ້ເຊົ່າກະມີ. ອັນນີ້ນີ້ຂຶ້ນກັບບ້ານໂນນສະຫວ່າງລະ ຂຶ້ນກັບບ້ານໂນນສະຫວ່າງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ກຳຂວາກະວັດໂນນສະຫວ່າງເນາະ. ນີ້ແມ່ນສາມແຍກວັງຊາຍໃນປັດຈຸບັນ. ລ້ຽວຊ້າຍໄປຖະໜົນ 450 ປີເນາະ 5.3 ກິໂລແມັດ. ລ້ຽວຂວາໄປຖະໜົນກຳແພງເມືອງ 2.8 ກິໂລແມັດເນາະ. ລ້ຽວຂວານີ້ກໍໄປທາງຫົວຂົວພີ່ນ້ອງ ໄປທາງຫົວຂົວໄປເຂົ້າສູ່ຖະໜົນກຳແພງເມືອງ. ປະມານນີ້ພີ່ນ້ອງເນາະ ຕັ້ງແຕ່ເສັ້ນທາງໂພນພະເນົາມາໜອງໜ້ຽງ ກະຖ່າຍກັນໃຫ້ໄດ້ເບິ່ງ ຕ່າງໄດ້ເບິ່ງແຜນທີ່ ຕ່າງໄດ້ເບິ່ງຮ້ານຄ້າຮ້ານຂາຍເນາະ ວ່າຈຸດນີ້ມີຫຍັງແດ່ ພໍໄດ້ໃຫ້ພີ່ນ້ອງໄດ້ຮູ້ວ່າ ຈຸດນີ້ເປັນຕາມາຢູ່ບໍ່ ຫຼືວ່າມີຫຍັງຊື້ມີຫຍັງຂາຍແດ່ ພັດທະນາໄປຈັ່ງໃດເນາະ. ຖ້າມັກກໍຝາກພໍ່ແມ່ພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ. ໄວ້ພົບກັນໃໝ່ໃນຄລິບໜ້ານະພີ່ນ້ອງ. ດຽວບ່າວຄຳຕັດຕໍ່ເປັນແຕ່ລະ EP ໄປໃຫ້ໄດ້ຮັບຊົມ. ຂອບໃຈທີ່ຕິດຕາມຮັບຊົມນະພີ່ນ້ອງ. ຂໍຂອບໃຈ. ພົບກັນໃໝ່ເດີ. ບາຍບາຍ.